ຕຳຫຼວດເຮັດເສັ້ນຈັບແກ້ງຄ້າອາໂວຄາໂດເຖື່ອນກາງລຳນ້ຳຂອງ. ງານນີ້ມີທັງຄົນໄທ ແລະ ມີທັງຄົນລາວຮ່ວມຂະບວນການຢູ່ນຳກັນ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນຄລິບນີ້ຊ່ວງຄ້ອຍຄ່ຳຍາມແລງ, ຕາເວັນເລີ່ມກຳລັງຈະຕົກດິນ, ຄວາມເຢັນກຳລັງເຂົ້າມາທົດແທນຄວາມຮ້ອນ. ທ່ານຜູ້ຊົມ, ມື້ນີ້ໄດ້ຍິນຂ່າວ ຂ້ອນຂ້າງວ່າເປັນຂ່າວດີ, ເອີ້ນວ່າຂ່າວດີເດ້ທຸກຄົນ. ກະທຳຜິດຖືກຈັບ, ເຮົາຕ້ອງພາກັນປະນາມ, ຢ່າສູ່ໄປສະໜັບສະໜູນຄົນທີ່ເຮັດຜິດເນາະ. ເຫດການນີ້ມັນເກີດຂຶ້ນໄດ້ແນວໃດ? ເກີດຂຶ້ນຢູ່ທີ່ກາງແມ່ນ້ຳຂອງ ຊາຍແດນລະຫວ່າງລາວ ແລະ ໄທ. ທ່ານຜູ້ຊົມ, ອີງຕາມເພຈດັງໆຢູ່ໃນປະເທດລາວອອກມາຕີແຜ່ຂ່າວນີ້, ທ່ານຜູ້ຊົມ, ເຈົ້າໜ້າທີ່ໄທກັກຕົວຄົນລາວ 15 ຄົນ ແລະ ຄົນໄທສອງຄົນ ລັກລອບຂົນອາໂວຄາໂດເຖື່ອນ 4 ໂຕນ. ປາ 4 ໂຕນກໍຄື 4 ຕັນນັ້ນເອງເນາະ. ຂ້າມຂອງວ່າຊັ້ນ. ສຳນັກງານຂ່າວ CIA ຂອງໄທລາຍງານວ່າ ວັນທີ 25 ມິຖຸນາ 2026 ໜ່ວຍສະເພາະກິດ ກົມທະຫານພານທີ 23 ໄດ້ປະສານງານກຳລັງຮ່ວມກັນກັບຝ່າຍປົກຄອງອາສາສະໝັກຮັກສາສິນລະທຳ ອສ ວ່າຊັ້ນ ອຳເພີຊານຸມານ, ສະຖານີຕຳຫຼວດພູທອນ ສພ ຊານຸມານ, ໜ່ວຍເຮືອຮັກສາຄວາມສະຫງົບຮຽບຮ້ອຍຕາມລຳແມ່ນ້ຳຂອງ ນຣຂ ສະຖານີເຮືອນາສີດາ, ຕຳຫຼວດຕະເວນຊາຍແດນ 2273 ແລະ ຊຸດປ້ອງກັນປາບປາມຢາເສບຕິດ 2210 ເຂົ້າຊຸມເຝົ້າກວດກາບໍລິເວນແຄມຝັ່ງແມ່ນ້ຳຂອງ ບ້ານຍັກຄຸ ຕຳບົນຊານຸມານ ອຳເພີຊານຸມານ ຈັງຫວັດອຳນາດຈະເລີນ. ເອົ້າ ຢູ່ອຳນາດຈະເລີນຫວາ? ໂອ້ ອຳນາດຈະເລີນນີ້ມັນຕິດແຄມຂອງບໍ່ທຸກຄົນ? ນີ້ຂ້ອຍບໍ່ຮູ້ເດີ. ຫຼັງຈາກໄດ້ຮັບຂໍ້ມູນວ່າຈະມີການລັກລອບນຳເຂົ້າສິນຄ້າທາງການກະເສດປະເທດເພື່ອນບ້ານ, ນັ້ນກໍຄືຈາກປະເທດລາວເນາະ. ລະຫວ່າງປະຕິບັດໜ້າທີ່ ເຈົ້າໜ້າທີ່ກວດພົບຂະບວນການກຳລັງຂົນສົ່ງຂ່ຽນຖ່າຍໝາກໄມ້ ໝາກອາໂວຄາໂດ ຈາກເຮືອຂ້າມຝັ່ງຂຶ້ນສູ່ລົດບັນທຸກ 10 ລໍ້, ຈຶ່ງສະແດງຕົວເຂົ້າກວດກາ ແລະ ສາມາດຄວບຄຸມຕົວຜູ້ກ່ຽວຂ້ອງໄດ້ທັງໝົດ ເປັນຊາວໄທສອງຄົນ ແລະ ບຸກຄົນສັນຊາດລາວອີກ 15 ຄົນ. ຈາກການກວດຄົ້ນພົບອາໂວຄາໂດບັນຈຸຢູ່ລັງຈຳນວນ 160 ລັງ, ນ້ຳໜັກລວມປະມານ 4,480 ກິໂລກຣາມ, ພ້ອມທັງກວດຍຶດຂອງກາງເພີ່ມເຕີມໄດ້ແກ່ ເຮືອເຫຼັກຕິດເຄື່ອງຍົນໜຶ່ງລຳ, ລົດບັນທຸກ 10 ລໍ້ໜຶ່ງຄັນ, ເງິນສົດຈຳນວນ 96,000 ບາດ ແລະ ໂທລະສັບມືຖືຫ້າເຄື່ອງ. ໃນເບື້ອງຕົ້ນ ຈາກການກວດກາພົບວ່າ ການນຳເຂົ້າສິນຄ້າດັ່ງກ່າວບໍ່ໄດ້ຜ່ານພິທີການທາງພາສີຕາມກົດໝາຍ ແລະ ບຸກຄົນສັນຊາດລາວທີ່ຮ່ວມຂົນຖ່າຍສິນຄ້າໄດ້ເຂົ້າມາໃນລາຊະອານາຈັກ ໂດຍບໍ່ຜ່ານຊ່ອງທາງທີ່ກົດໝາຍກຳນົດໄວ້ ຫຼືວ່າເຂົ້າເມືອງຜິດກົດໝາຍນັ້ນນາ. ເວົ້າຕາມຊື່ວ່າ ເຮືອນີ້ອາດຈະເປັນເຮືອຂອງຄົນລາວ ຂັບຂົນເຄື່ອງຈາກຝັ່ງລາວນີ້ກໍຂ້າມໄປ ແລ້ວກໍຂຶ້ນຝັ່ງໄປ ຂົນສິນຄ້າຂຶ້ນລົດ ກໍຫວັງວ່າເຈົ້າໜ້າທີ່ຊິບໍ່ເຫັນຫັ້ນລະ ທ່ານຜູ້ຊົມ. ໂອ້ຍເນາະ ອັນໝ່ອງເພິ່ນມີໃຫ້ຂ້າມບໍ່ພາກັນຂ້າມ, ໝ່ອງເພິ່ນມີໃຫ້ຂົນບໍ່ພາກັນຂົນສິນຄ້າກໍໄດ້. ເອົາ ອ່ານຕໍ່. ພາຍຫຼັງການຈັບກຸມ ເຈົ້າໜ້າທີ່ນຳຕົວຜູ້ຕ້ອງຫາພ້ອມຂອງກາງສົ່ງມອບໃຫ້ຝ່າຍປົກຄອງ ສພ ຊານຸມານ ແລະ ຕຳຫຼວດກວດຄົນເຂົ້າເມືອງຈັງຫວັດອຳນາດຈະເລີນ ເພື່ອດຳເນີນຄະດີຕາມກົດໝາຍໃນຄວາມຜິດທີ່ກ່ຽວຂ້ອງຕໍ່ໄປ. ທ່ານຜູ້ຊົມ, ອັນນີ້ຄືເລື່ອງລາວຂໍ້ມູນຂ່າວສານທາງ ເຈົ້າໜ້າທີ່ຕຳຫຼວດໄທພາກັນກວດຄົ້ນ ແລະ ກະສາມາດຈັບກຸມ ເອີ້ນວ່າແກ້ງກໍໄດ້ ເພາະຄົນມັນຫຼາຍເດ້ ເກືອບ 20 ກວ່າຄົນ ເອີ້ນວ່າແກ້ງໜຶ່ງກໍແລ້ວກັນ. ມີຄົນລາວຕັ້ງວ່າ 15 ຄົນ ຄົນໄທສອງຄົນ ຄາດວ່າໜ້າຈະເປັນເຈົ້າຂອງລົດ ແລະ ກໍໜ້າຈະເປັນຜູ້ຮັບຊ່ວງຕໍ່ຂົນສົ່ງສິນຄ້າ ເພື່ອຈະເອົາອາໂວຄາໂດນັ້ນໄປກະຈາຍໃຫ້ກັບຮ້ານຄ້າຕ່າງໆ ຢູ່ທາງຝັ່ງໄທ. ເຮັດແບບນີ້ນີ້ ຖາມວ່າມັນມີຜົນດີບໍ່? ກໍອາດຈະມີຜົນດີ. ຜົນດີຄືຈັ່ງໃດ? ມັນຈະເຮັດໃຫ້ສິນຄ້າອາໂວຄາໂດນີ້ມີສິນຄ້າລາຄາຖືກລົງ. ຄັນຖືກລົງແລ້ວບາດນີ້ ສວນອາໂວຄາໂດ ຫຼືວ່າຜູ້ຄ້າອາໂວຄາໂດ ຜູ້ນຳເຂົ້າອາໂວຄາໂດຢູ່ໃນໄທ ກະຊິເດືອດຮ້ອນ. ເດືອດຮ້ອນເຮັດຫຍັງ? ໃນເມື່ອມີສິນຄ້າລັກລອບເຂົ້າໄປຂາຍ ມັນກະຊິຂາຍລາຄາຖືກກວ່າ. ມັນເຮັດໃຫ້ຜູ້ທີ່ຄ້າຂາຍອາໂວຄາໂດຖືກຕ້ອງຕາມກົດໝາຍເດືອດຮ້ອນ. ເດືອດຮ້ອນບາດນີ້ ທ່ານຜູ້ຊົມ. ຖາມວ່າເຈີຂ່າວໆແບບນີ້ ຄືຖາມວ່າຂ້ອຍພ້ອມບໍ່? ຂ້ອຍກໍບໍ່ພ້ອມປານໃດ. ຢາກໃຫ້ເຮັດມັນຖືກຕ້ອງຕາມກົດໝາຍເນາະ, ໃຫ້ມັນຖືກຕ້ອງຕາມກົດໝາຍ. ທຸກປະເທດມີກົດມີເກນຂອງມັນ, ໃຫ້ມັນຖືກຕ້ອງຕາມກົດໝາຍ ແລ້ວມັນຈະມີກົດໝາຍຄຸ້ມຄອງກຸ່ມຄົນເຫຼົ່ານັ້ນ. ໃນເມື່ອກຸ່ມຄົນເຫຼົ່ານີ້ເຂົາເຈົ້າເຮັດຜິດກົດໝາຍ ກໍຕ້ອງວ່າໄປຕາມກົດໝາຍ. ເຈົ້າໜ້າທີ່ຝັ່ງໄທສາມາດຈັບໄດ້ ກໍຖືວ່າຍົກໂປ້ໃຫ້ເລີຍ. ແຕ່ວ່າເປັນຫຍັງ ຫຼາຍຄົນກໍຕັ້ງຄຳຖາມ, ຄົນຕັ້ງວ່າ 15 ຄົນ ຂົນອາໂວຄາໂດລົງເຕັມລຳເຮືອນະ ບໍ່ຈັກກີ່ລຳ ຂ້າມໄປ, ມັນຊິບໍ່ມີໄດ້ບໍ່ເຈົ້າໜ້າທີ່ຝັ່ງລາວ? ຫຼືວ່າທາງຝັ່ງລາວນີ້ບໍ່ມີເຈົ້າໜ້າທີ່ເລີຍທີ່ປົກປັກຮັກສາດິນແດນຕົງນີ້ ບໍ່ມີເລີຍ. ຄືຝັ່ງໄທນີ້ເຂົາເຈົ້າມີໃດ໋, ມີເປັນຈຸດ ເປັນຈຸດ ເປັນຈຸດ ເປັນຈຸດ, ມີເຮືອແຕ່ລະຈຸດພ້ອມ. ແຕ່ລະມື້ນີ້ຂີ່ເຮືອເລາະຕະເວນຕາມລຳແມ່ນ້ຳຂອງພ້ອມ. ແຕ່ວ່າຝັ່ງລາວເຮົາເດ, ຝັ່ງລາວເຮົານີ້ກໍຄືວ່າມີຢູ່ນະ ທະຫານປະຈຳຢູ່ຕາມລຽບ ຕາມແຄມຝັ່ງແມ່ນ້ຳຂອງ ມີຢູ່, ແຕ່ວ່າຢູ່ໃສລະບາດນີ້ ຢູ່ຈຸດໃດ ຄືບໍ່ເຫັນການເຄື່ອນໄຫວ? ເວລາຄົນທີ່ລັກລອບຂົນສົ່ງສິນຄ້າອອກໄປ ກໍຖືວ່າໄປເອົາຊື່ໆ. ເວລາຄົນທີ່ລັກຂົນສົ່ງສິນຄ້າຈາກຝັ່ງໄທເຂົ້າມາ ກໍເຂົ້າມາຊື່ໆ ໂດຍທີ່ບໍ່ພາກັນຈັບກັນກຸມອີ່ຫຍັງນະ, ຈົນເຮັດໃຫ້ບາງຄັ້ງບາງຄາວ ໃນນາມປະຊາຊົນລາວກໍຄິດວ່າ ອ້າວ ບ້ານເຮົານີ້ມັນບໍ່ມີບໍ ຄົນທີ່ຈະມາຮັກສາດິນແດນຕົນເອງນີ້ນະ ທ່ານຜູ້ຊົມເນາະ. ຂໍຊົມເຊີຍເຈົ້າໜ້າທີ່ຝັ່ງໄທກໍແລ້ວກັນເດີ ທີ່ສາມາດຈັບກຸມກຸ່ມຄົນເຫຼົ່ານີ້. ເຮົາຕ້ອງຮ່ວມແຮງຮ່ວມໃຈກັນ ພາກັນກຳຈັດກຸ່ມທີ່ພະຍາຍາມເຮັດຜິດກົດໝາຍນະ ໃຫ້ມັນມາຢູ່ໃນກົດໝາຍ ແລ້ວຜົນປະໂຫຍດມັນກໍຈະຕົກຢູ່ໃນສອງປະເທດ. ຄືລາວເຮົານີ້ນະ ຄັນວ່າເຂົາເຈົ້າເຮັດຕາມກົດຕາມເກນ ເຮັດຕາມກົດໝາຍ ສົ່ງອອກຕາມ ຕມ ເສຍພາສີ ລາວເຮົາກໍໄດ້ຄ່າພາສີ ລາວເຮົາກໍໄດ້ເງິນຄ່າພາສີ ເຂົ້າໄປປະເທດໄທ ປະເທດໄທກໍໄດ້ເງິນສ່ວນນັ້ນທີ່ເຂົາເຈົ້າເສຍພາສີໃຫ້. ໃນເມື່ອເຂົາເຈົ້າລັກລອບກັນເຮັດແບບນີ້ ທັງລາວ ແລະ ໄທບໍ່ໄດ້, ຄົນທີ່ຈະໄດ້ເດ ກໍຄືຜູ້ທີ່ເຮັດຜິດກົດໝາຍຫັ້ນໄດ້ຜົນປະໂຫຍດ. ນີ້ນະ ທ່ານຜູ້ຊົມ FC ແຟນຄລັບ ພີ່ນ້ອງຊາວລາວຊາວໄທ ພວກເຈົ້າເຫັນຄລິບຂ່າວນີ້ແລ້ວ ພວກເຈົ້າມີຄວາມຮູ້ສຶກແນວໃດ ກໍສາມາດປະກອບຄຳຄິດຄຳເຫັນມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.